ຍັບຍ້າຍໃສ່ສວຍ ເຂົ້າມາເບິ່ງຫຼັງຫ້ອງນ້ຳ ຫຼັງຈາກຝົນຕົກປະມານອາທິດໜຶ່ງ ແລ້ວກໍມາເບິ່ງຫຼັງຫ້ອງນ້ຳ ໜ້າຫູໜ້າຕາຂຶ້ນມາໄດ້ຍາດໂຍມ. ສະພາບຫຍ້າກໍຂຶ້ນມາໄວຂະໜາດເດ້. ອາທິດໜຶ່ງ ບັກຫຸ່ງ ຢູ່ແຄມຂອງເດີ ຫຼັງວັດ ມີບັກຫຸ່ງ ຢາກຕຳສົ້ມຕຳແຈ່ວກໍມາເອົາ ບໍ່ໄດ້ຫວງບໍ່ໄດ້ຫ້າມເນາະ. ໃຜສົນໃຈຢາກໄດ້ກໍມາເອົາ ຢູ່ທີ່ວັດບ້ານຄົກກະດໍ ເມືອງຊະນະຄາມ ມັນໂດນຖິ້ມນຳກໍມີ ເປັນຫຼາຍ ບໍ່ມີຄົນກິນເນາະ ຖືວ່າເປັນຫຼາຍພໍສົມຄວນ. ທຳມະຊາດສວນຫຼັງວັດ ອຸດົມສົມບູນຫຍັງວະ. ກ້ວຍກໍມີ ບັກຫຸ່ງມີໝາກດຽວສຸກຊ້ຳ ສອງໝາກກໍຢູ່ເທິງໜ້ອຍໜຶ່ງ ສຸກຊ້ຳ ເພີ່ມດອກ ກໍມີຫຼາກຫຼາຍເນາະ ໜໍ່ໄມ້ກໍມີ ຢາກກິນແກງກໍມີ ໜໍ່ໄມ້ ກ້ວຍກໍສຸກນຳດອກ ຍາດໂຍມ ເບິ່ງ ນົກຊິມາກິນແລ້ວບັດນີ້. ຂ່າກໍມີ ຜັກຕິວ ບັກດິນຜ່າ ຫຼືບັກດິນໄມ້. ກົກກະຖິນ ໂອ້ຍ ຄົບເຄື່ອງນີ້ວ່າ ມາຫຼັງຫ້ອງນ້ຳນີ້. ໄດ້ກິນສົ້ມກິນຊອຍນີ້ງ່າຍໆ. ກໍນີ້ກໍແມ່ນວິວທຳມະຊາດພາຍໃນວັດວາອາຮາມ. ວັດຕິດຂອງ ຂອງກໍຢູ່ ຝົນຕົກນ້ຳຂອງກໍຂຶ້ນຫຼາຍເຕີບເນາະ ຈົນນ້ຳຂຸ່ນເບິດເດີ. ບືດຜັກຫຍ້າຫຍັງວະ ໜໍ່ໄມ້ກໍສອງສາມກໍ ບັກກ້ວຍຫຼາຍໂພດ ບັກເຜັດກໍເປັນສວນຢູ່ ບໍ່ອຶດເນາະ ບໍ່ຕ້ອງຊື້. ກຳລັງຂຶ້ນ ໝາກຖົ່ວ ໝາກຖົ່ວປີເນາະ ແຕ່ວ່າປູກໜ້ານີ້ ຈັກກຳລັງຊິເປັນໝາກ ເປັນໝາກຖົ່ວປີ ຖົ່ວດາຍ ຂຶ້ນແລ້ວ ຖົ່ວດາຍ ພໍໄດ້ກິນກັບປົ່ນກັບແຈ່ວ ພໍໄດ້ເກັບຢູ່ ເທື່ອຢາກຕຳກໍໄດ້ຕຳ. ມື້ໃດຍາດໂຍມບໍ່ມາຈັງຫັນ ເຮົາກໍເກັບໄປຕຳ. ກໍກ້ວຍ ອັນນີ້ກໍບັກນາວ ນີ້ເປັນບັກນາວໂດນໆ. ນະ ກໍໄດ້ພາຊົມເບິ່ງສວນ ສວນຫຼັງວັດແລ້ວເນາະ ຍຸງກໍຫຼາຍຊ່ວງນີ້ ທ ຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນເດີຍາດໂຍມ. ຝາກກົດໄລກົດແຊແດ່ເດີ ເປັນກຳລັງໃຈໃຫ້ຫຼວງພີ່ນຳແດ່. ຈະເລີນພອນ.